ນິທານເລື່ອງ ອຶ່ງຂີ້ໂມ້. ແຕ່ກີ້ແຕ່ກ່ອນ ມີອຶ່ງ ແລະ ໄກ່ຜູ້ໂອກໂຕໜຶ່ງ ໄດ້ແຮກສ່ຽວນຳກັນມາຫຼາຍຟ້າຫຼາຍຝົນ. ທັງສອງໄດ້ໄປມາຫາສູ່ ແລະ ມີເລື່ອງເລົ່າສູ່ກັນຟັງຢູ່ເປັນປະຈຳ. ຢູ່ມາມື້ໜຶ່ງ ອຶ່ງ ແລະ ໄກ່ໄດ້ເອົາຈຸດພິເສດຂອງຕົນເອງມາເລົ່າສູ່ກັນຟັງ, ໂດຍທ້າວອຶ່ງໄດ້ເລີ່ມຕົ້ນເລົ່າກ່ອນວ່າ ພະບຸລຸດຂອງເຮົາໄດ້ສ້າງໃຫ້ພວກເຮົາຮ້ອງດັງ, ຮ້ອງສຽງດັງບັກແຮງໆໃນເວລາຝົນຕົກ. ເມື່ອໄກ່ໄດ້ຟັງອຶ່ງເວົ້າຈົບລົງ, ໄກ່ກໍເລີ່ມເວົ້າຕໍ່ວ່າ ບັນພະບຸລຸດໄກ່ພວກເຮົາໄດ້ສ້າງໃຫ້ບັນດາໄກ່ຜູ້ຂັນເມື່ອຍາມຄ່ອນຊິແຈ້ງ, ສ່ວນໄກ່ແມ່ກະກະຕາກເມື່ອເວລາໄຂ່ແລ້ວ. ອຶ່ງຜູ້ມີນິໄສໃຈຄໍໂອ້ອວດສະແດງຕົວຂຶ້ນວ່າ ອັນນີ້ມັນເປັນເລື່ອງທຳມະດາຂອງພວກໄກ່, ສ່ວນພວກອຶ່ງພວກເຮົາຫັ້ນນະ ຍັງມີອັນພິເສດແຕກຕ່າງໄປຈາກພວກຮ່ວມຕະກູນດຽວກັນອີກ ເຊັ່ນກົບຂຽດນຳອີກໃດ໋. ໄກ່ຢືນບໍ່ປາກ ແລະ ຟັງອຶ່ງເວົ້າຕໍ່. ພວກກົບຂຽດຮ້ອງໄດ້ແຕ່ຢ່າງດຽວເທົ່ານັ້ນແຫຼະ. ພວກເຂົາຮ້ອງກໍບໍ່ມ່ວນຊ້ຳ. ອຶ່ງພວກເຮົາຫັ້ນຮ້ອງມ່ວນກວ່າ, ມະນຸດກໍຢາກຟັງ. ພວກໄກ່ຊຸມໂຕເດ ມີຫຍັງອີກອັນເປັນອັນພິເສດຫັ້ນ? ໄກ່ທົນຟັງອຶ່ງຈໍ້ຈີ້ມບໍ່ໄດ້, ເລີຍເວົ້າແປນໆເລີຍວ່າ ພວກເຮົາກໍພໍມີຢູ່ອັນພິເສດຫັ້ນ. ພວກເຮົາຂັນຄ່ອນຊິແຈ້ງ ເປັນໂມງປຸກໃຫ້ແກ່ມະນຸດລຸກໜຶ້ງເຂົ້າໄປໃສ່ບາດ, ໄປເຮັດໄຮ່ເຮັດນາ, ເພີ່ມພູນຜະລິດຜົນ ແລະ ຕ້ອນຮັບການກັບມາໃໝ່ຂອງດວງຕາເວັນ. ເຫດຜົນສ່ຳນີ້ມັນທຳມະດາເກີນໄປ. ພວກອຶ່ງເຮົາມີອັນພິເສດທີ່ພວກໄກ່ຊຸມໂຕເຮັດບໍ່ໄດ້ ແລະ ເປັນໜ້າອັດສະຈັນກວ່ານີ້ອີກ. ແມ່ນຫຍັງອີກທີ່ເຈົ້າເຮັດແບບອັດສະຈັນໄດ້? ໄກ່ຖາມ. ສິ່ງທີ່ໂຕ ແລະ ສັດອື່ນໆເຮັດບໍ່ໄດ້ຄືເຮົາ ແມ່ນການເບັ່ງຕົນໂຕໃຫ້ໃຫຍ່, ຢາກໃຫ້ໃຫຍ່ເທົ່າໃດກໍໄດ້. ພໍເວົ້າສຸດຄວາມ, ອຶ່ງກໍເຕັ້ນຢອກໆມາຕໍ່ໜ້າໄກ່ ແລ້ວເບັ່ງໂຕອອກ. ນີ້ແຫຼະ, ເຫັນບໍ່? ທ້າວໄກ່, ເຈົ້າຊິມີຫຍັງດີພິເສດກວ່າຂ້ອຍອີກບໍ່? ມັນຊິມີຫຍັງ? ມັນກໍທຳມະດານີ້ແຫຼະ. ເບິ່ງເທົ່າໃດມັນກໍເທົ່າອຶ່ງຢູ່ຄືເກົ່າຫັ້ນແຫຼະ. ຝ່າຍອຶ່ງໄດ້ຍິນໄກ່ເວົ້າແນວນັ້ນເລີຍໃຈຮ້າຍ ແລະ ຕອບໂຕ້ໄປວ່າ ທ້າວໄກ່ໂງ່ ມີຕາບໍ່ມີແວວເອີຍ, ຂ້ອຍຢາກໃຫ້ໃຫຍ່ເທົ່າຄົນເທົ່າເຮືອນສາມສີ່ຊັ້ນກໍຍັງໄດ້ນະ. ຂ້ອຍບໍ່ເຊື່ອດອກ, ທຳມະຊາດເກີດມາເທົ່າໃດມັນກໍເທົ່ານັ້ນແຫຼະ. ແນວເຈົ້າເບິ່ງຕົນເອງ, ເຈົ້າກໍວ່າຕົນເອງໃຫຍ່, ຕົນເອງຟ້ອນກໍວ່າຕົວເອງງາມ. ອັນນີ້ມັນເປັນເລື່ອງທຳມະຊາດ, ບາດຜູ້ອື່ນເບິ່ງຫັ້ນຕິ ມັນເປັນຕາຫົວ. ອຶ່ງຂີ້ໂມ້ເກີດໂມໂຫ, ພໍຫຼຽວເບິ່ງຕົນເອງໃຫຍ່ປານນີ້ ໝູ່ຍັງວ່ານ້ອຍຢູ່. ອຶ່ງຂີ້ໂມ້ເບັ່ງໄປເບັ່ງມາ ແລະ ເບັ່ງແຮງເປັນເທື່ອສຸດທ້າຍ ເພື່ອສະແດງຄວາມສາມາດໃຫ້ໄກ່ເຫັນ. ບໍ່ພໍຄາວ, ອຶ່ງກໍທ້ອງແຕກດັງເປາະ ຍ້ອນຄວາມຂີ້ໂມ້ຂີ້ອວດຂອງຕົນ ທີ່ຢາກເໜືອຄວາມເປັນທຳມະດາທີ່ເປັນຢູ່. ເລື່ອງນີ້ສອນໃຫ້ຮູ້ວ່າ ພວກເຮົາບໍ່ຄວນຂີ້ໂມ້ຂີ້ອວດ, ສະແດງຕົນວ່າດີຈັ່ງຊັ້ນຈັ່ງຊີ້ເໜືອຄວາມເປັນທຳມະດາ. ຄວາມດີຂອງຕົນຂຶ້ນຢູ່ກັບການດີ, ການຍົກຍ້ອງຂອງຄົນອື່ນຈຶ່ງຈະມີຄຸນຄ່າກວ່າຕົນເອງຍ້ອງຕົນເອງ.